ອ້າວເນາະພີ່ນ້ອງ, ມື້ນີ້ກໍເປັນມື້ສັນວັນດີ ໂຊກລົ້ນທັບຄອບຄົວນ້ອງໄກ່ທອງ ພີ່ນ້ອງເອີຍເນາະ. ກໍຍິນດີນຳຄອບຄົວເພິ່ນຫຼາຍໆ ພີ່ນ້ອງເອີຍເນາະ. ກໍຄືເງິນໃນຈຳນວນນີ້ກໍຄືທາງຜູ້ໃຫຍ່ໃຈດີທາງ USA ເພິ່ນກໍມີຊື່ລຽງນາມວ່າ ພໍ່ສຳລິດເນາະພີ່ນ້ອງ. ພໍ່ທ່ານເກົ່າທ່ານເດີມທີ່ເພິ່ນຊ່ວຍຄອບຄົວນ້ອງກັນຍາເພິ່ນນັ້ນແຫຼະ ພີ່ນ້ອງເນາະ, ມອບເງິນໃຫ້ປ້າເພິ່ນໄປໂຮງໝໍເນາະພີ່ນ້ອງເນາະ. ມື້ນີ້ກໍຖືວ່າຮອດຄິວທາງຄອບຄົວນ້ອງໄກ່ທອງແລ້ວພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີທາງພໍ່ສຳລິດເນາະ. ທາງທີມງານ ແລະກໍທາງຄອບຄົວ ສອງສາມຄອບຄົວເພິ່ນກໍບໍ່ມີຫຍັງຫຼາຍຕອບແທນບຸນຄຸນເພິ່ນເນາະພີ່ນ້ອງ. ກໍມີແຕ່ຄຳອວຍພອນອວຍໄຊໃຫ້ທາງພໍ່ເພິ່ນເດີ ໃຫ້ເພິ່ນຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າສູ່ມີເນາະ. ທຸກກໍຂໍໃຫ້ຫຼັ່ງໜີ, ດີກໍຂໍໃຫ້ຫຼັ່ງມາເດີເນາະ. ເຈົ້າຊິເຮັດການຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງຕະຫຼອດໄປຕະຫຼອດການ, ອາຍຸໝັ້ນຂວັນຍືນເບິດສູ່ໃນຄອບຄົວເຈົ້າເດີພໍ່ເດີ. ສາທຸ. ອໍ ພີ່ນ້ອງເນາະ, ລົມແຮງອີ່ຫຼີ, ຍິ່ງຄ່ຳຍິ່ງລົມ ພີ່ນ້ອງເນາະ. ໂອ້ ຄ່ຳເທົ່າໃດຍັງລົມ, ບາດນີ້ເລີ່ມລົມແລ້ວ ພີ່ນ້ອງເນາະ. ປາໂທ້ ສະບາຍດີລູກຫຼ້າ, ສະບາຍດີ ສະບາຍດີເດີ ທາງແມ່ເພິ່ນກໍໄດ້. ມື້ນີ້ໄປໃສເບິດເດ້? ມື້ນີ້ຄືບາງແທ້ຄົນເນາະ. ໄປກ່ຽວເຂົ້າ. ກ່ຽວເຂົ້າຄືເກົ່າ. ໂອ້ ຜົວກໍໄປຟາດເຂົ້າຄືເກົ່າບໍ່? ໂດຍ. ໂອ້ ຍາມນີ້ຍັງບໍ່ແລ້ວ. ຮະ? ອານາງກັບບ່າວພອນ. ອໍ ກ່ຽວເຂົ້າ. ໄປກ່ຽວເຂົ້າກັບໃຜເກາະ? ໄປກ່ຽວກັບບ່າວພອນ. ບ່າວພອນ ພໍ່ພອນບໍ່? ໂດຍ. ພໍ່ຫາຊື່ພອນເນາະ. ໂດຍ. ໂອເຄ. ຜູ້ທາງໜ້າປະເທດຫຍັງເດ້ນະ? ສະບາຍດີເດີທາງໜ້າ. ສະບາຍດີ. ເຮັດຫຍັງຫັ້ນນະ? ຮະ? ໝາກຖົ່ວ. ໝົກໝາກຖົ່ວແລ້ວ. ເຄີຍເຫັນແຕ່ເພິ່ນ ອໍ ຊິກິນລອງເບິ່ງມັນເປັນຈັ່ງໃດ ໝົກໝາກຖົ່ວ. ໝາກຖົ່ວໝົກ ໝົກໝາກຖົ່ວ. ເອົ້າ ພີ່ນ້ອງເອີຍ ກໍວ່າກັນໄປ. ປາດໂທ້ ບໍ່ເບື່ອຕິເນາະ? ບໍ່ເບື່ອແລ້ວເດ້. ເອົາ ກິນນຳກັນ. ກິນ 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 ກິນ. ມັນເປັນແນວໃດເບິ່ງ ໝົກໝາກຖົ່ວ ໝາກຖົ່ວໄຮ່ເນາະ. ໂດຍ. ອໍ ຫອມວ່ະ ມັນ ພີ່ນ້ອງ ມັນ ມາເດີ ມາເດີ. ອໍ ໝົກໝາກຖົ່ວ ເຄີຍເຫັນແຕ່ເພິ່ນຕົ້ມ ມາທາງນີ້ບັດໝົກ ພີ່ນ້ອງເອີຍ ຫອມເນາະ. ຫອມ ຫອມ ໂດຍ ໂດຍ ຫອມກວ່າຫັ້ນ ອັນນັ້ນ ກວ່າຕົ້ມໄດ໋. ໂດຍ. ແຊບເດ້ພີ່ນ້ອງເອີຍ. ແຊບ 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 ແຊບ. ຄ່ຳພຸ້ນແຫຼະເນາະ ທາງອັນພໍ່ເພິ່ນມາເນາະ. ໂດຍ. ຈັກມື້ ຈັກໂມງແຕ່ລະມື້ເພິ່ນມານະ? 8 ໂມງ. ປາດໂທ້ 8 ໂມງ ບາງເທື່ອ ໂອ້ ເດິກພຸ້ນແຫຼະ. ກໍຕ້ອງໄປຫາເງິນເພື່ອຊິໄດ້ເນາະ ບໍ່ແມ່ນງ່າຍ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຈັກຊິວ່າຈັ່ງໃດ ໄປຫາເງິນແຕ່ລະມື້ລະວັນ. ທາງນ້ອງນາງກໍໄປຫາເງິນຄືກັນເນາະ. ໂດຍ ໂດຍ. ເພິ່ນໄປເຮັດຫຍັງເກາະນ້ອງນາງນະ? ໄປກ່ຽວເຂົ້າ. ກ່ຽວເຂົ້າ. ໂດຍ. ກ່ຽວເຂົ້າໃຜຫັ້ນນະ? ກ່ຽວເຂົ້າລາວຫັ້ນແຫຼະ ລາວໄປເອົາ. ໄປເອົາເຂົ້າບໍ່? ກ່ຽວເຂົ້າ. ໂດຍ ໂດຍ. ກ່ຽວເຂົ້າ ເອົາເຂົ້າ ເບິດເອົາເງິນເນາະ. ໂດຍ. ເປັນໃດອາການທາງນ້ອງປຸ້ຍ ດີຂຶ້ນແລ້ວບໍ່ ຫຼືວ່າຈັ່ງໃດ? ທຳມະດາ. ທຳມະດາແລ້ວ. ໂດຍ. ແຕ່ມື້ ມັນເປັນມື້ໃດນະ ມື້ທີ່ເຈົ້າໄຫ້ຫັ້ນບໍ່? ເປັນມື້ນັ້ນບໍ່ ຫຼືວ່າເປັນແຕ່ດົນແລ້ວ ຫຼືວ່າຈັ່ງໃດ? ແຕ່ດົນ. ເຄີຍເປັນແຕ່ດົນແລ້ວ. ໂດຍ. ເອົາ ຄືບໍ່ໄປຫາໝໍ? ໄປຢູ່ບໍ່ແຫຼະ? ໄປ. ໄປຢູ່ ເພິ່ນວ່າແນວໃດຊະ? ເພິ່ນວ່າເປັນກະເພາະ. ເພິ່ນກໍແຕ່ງຢາໃຫ້ຢູ່ບໍ່ແຫຼະ? ບໍ່. ເອົ້າ ເປັນຫຍັງຄືບໍ່ເອົາຢາຊະ? ບໍ່ຢາກໄດ້ຢາ. ເອົາຢາ ໃຜບໍ່ເອົາ. ລະຫວ່າງໃຫ້ຢາ ກິນຢາ ບໍ່ໄດ້ກິນ ກໍເຊົາ. ແຕ່ວ່າບໍ່ເຊົາ. ໂດຍ. ຄືບໍ່ສັກຢາ ເປັນແນວໃດ? ມັນເຈັບ. ມັນເຈັບ. ເອີຍ ສົງໄສຢ້ານເຂັມແລ້ວຊັ້ນນະ. ຢ້ານເຂັມແລ້ວ ວຽນຊ້າຍວຽນຂວາ ບໍ່ຢາກສັກຢາ. ຄືບໍ່ສັກໂລດ ມັນຈັ່ງເຊົາ ຫຼືວ່າຈັ່ງໃດ? ເອີຍ ເນາະ ພີ່ນ້ອງ ກໍຢາກຍາກ ພີ່ນ້ອງເນາະ. ຄືວ່າແຫຼະ ແບບວ່າຕ້ອງໄປໂຮງໝໍໃຫຍ່ໆ ພີ່ນ້ອງເອີຍ. ໄປໂຮງໝໍໃຫຍ່ ຄັນເງິນບໍ່ມີກໍບໍ່ຮອດ ພີ່ນ້ອງເນາະ. ເງິນຫຼາຍໆ ຕ້ອງໄດ້ໄປໂຮງໝໍໃຫຍ່ໆ ເພິ່ນປົວກະເພາະໂດຍສະເພາະ. ອັນນັ້ນມີຍາພໍ່ທ່ານໜຶ່ງ ເພິ່ນກະຢູ່ທາງຝັ່ງໄທພີ່ນ້ອງ ເພິ່ນກະແນະນຳມາວ່າ ໃຫ້ຕົ້ມໃບຫຍັງເກາະ ໃບສາບເສືອ ຄືໃບຫຍັງ ໃບຫຍ້າຄິວແມ່ນບໍ່? ໃບຫຍ້າຄິວເນາະ. ໂດຍ. ຕົ້ມໃບຫຍ້າຄິວ ແລ້ວກະຈັກຮາກຫຍັງນໍອີກ ໃບສີດາ ຕົວນີ້ແຫຼະ ໃບສີດາກັບໃບຫຍ້າຄິວນີ້ເດ້. ບຶດດອກໃບຫຍ້າຄິວ ເຮົາໃບສີດາກໍມີແມ່ນລະວະ. ໂດຍ ໂດຍ. ລອງຕົ້ມເບິ່ງ ເພາະມັນເອືອບກະເພາະເຮົາ ແປວ່າມັນບໍ່ອັນນັ້ນແຮງ. ແລ້ວບາດນີ້ກໍຫຼຸດໜໍ່ໄມ້ເດີ ບໍ່ໃຫ້ກິນຫຼາຍເດີໜໍ່ໄມ້ເດີ. ຫຼຸດໜໍ່ໄມ້ນຳແດ່. ຫາກິນຢ່າງອື່ນແທນ ປະມານນີ້ພີ່ນ້ອງເນາະ. ກໍຢາກໃຫ້ທາງນ້ອງເພິ່ນຮັກສານີ້ແຫຼະ ທ້ອງກໍໄດ້. ຖ້າວ່າລຳໄສ້ອັກເສບເປື່ອຍຂຶ້ນມາ ຫ້ວຍ ບໍ່ແນ່ນອນໄດ໋. ອັນຕະລາຍໄດ໋ ຖ້າແມ່ນ ເປັນຕາຢ້ານເດ້. ໂອ້ ອັນຕະລາຍໄດ໋ ອາດເສຍຊີວິດໄດ້ໄດ໋. ໂດຍ ນ້ອງປຸ້ຍເອີຍ ຢ່າຖືເບົາເດ້ ຕ້ອງຮັກສາສຸຂະພາບເຈົ້າຂອງເດ້. ບໍ່ເຈັບດອກ ສັກຢາອັນທ້ອງນະ ບໍ່ເຈັບ. ອ້າຍເຄີຍສັກມາແລ້ວກ່ອນມື້ນີ້ ປະມານນີ້. ເວລາມັນເຈັບແຮງຫັ້ນຈົນໄຫ້. ເປັນອະໄລເດ້? ເວລາເຈັບແຮງຈົນໄຫ້ເນາະ. ໂດຍ ຄືເມື່ອຍຄືກັນລະ ມື້ນັ້ນກໍໄຫ້ພີ່ນ້ອງເອີຍ. ກາງຄືນແຫຼະອັນຕະລາຍ ບໍ່ໄດ້ຫຼັບບໍ່ໄດ້ນອນ. ໂດຍ ຈົນມື້ນັ້ນຈົນລະດີ້ນ ຈົນດີ້ນເລີຍ. ໂດຍ ປາດໂທ້ ເສຍຕາຍວ່າໄປນະລົງໂຮງໝໍ. ໄປນະໄດ້ວ່າບໍ່ຢາກ ນະໄດ້ວ່າຢາກໄປ ຂ້ອຍກໍຍ່າງບໍ່ໄດ້. ອ້າວ ບໍ່ມີລົດ ເຮັດແນວໃດຊະ? ເຮັດແນວໃດເດ້? ມື້ວານ ມື້ນັ້ນກໍເນາະ ຂ້ອຍກໍເລີຍວ່າຢູ່ ເຮັດແນວໃດເດ້? ໄປກໍບໍ່ຢາກໄປ ບໍ່ມີລົດ ກໍຍ່າງບໍ່ໄດ້ ວ່າເຈັບ ເຮັດແນວໃດເດ້? ມື້ທີ່ເຈົ້າໄປນະ ເພິ່ນແຕ່ງຢາແບບໃດ? ຄືກັນຢູ່ບໍ່ກັບຢາຂ້ອຍຊື້ມານະ? ຄືກັນບໍ່? ບໍ່ຄືບໍ່? ບໍ່ຄື. ເຈົ້າໄປໂຕໃດ? ບໍ່ແມ່ນອ້າຍພາໄປບໍ່ ຫຼືໄປບ່ອນໃໝ່? ໄປບ່ອນໃໝ່. ໄປບ່ອນໃໝ່ ຈັ່ງພໍແລ້ວຊະ ບໍ່ໄດ້ໄປບ່ອນອ້າຍພາໄປເນາະ. ຄືໃນຄລີນິກໃນບ້ານມີສາມຈຸດ ສີ່ຈຸດ ພີ່ນ້ອງເນາະ. ຕອນນັ້ນເປັນໂຮງໝໍ ແຕ່ວ່າບໍ່ໄດ້ເຂົ້າໂຮງໝໍເນາະ ແຕ່ໄປຄລີນິກແທນ. ໄປຄລີນິກເພິ່ນຊິຈັດແຕ່ຢາທຳມະດາພີ່ນ້ອງ ແຕ່ວ່າໄປໂຮງໝໍໃຫຍ່ເພິ່ນອາດຊິກວດເຊັກ. ຕອນເຈົ້າໄປນະເພິ່ນກວດຢູ່ບໍ່? ກວດ. ກວດຢູ່ ແຕ່ວ່າບໍ່ໄດ້ແຕ່ງຢາແບບນີ້ເນາະ. ຢານ້ຳບໍ່ໄດ້ແຕ່ງບໍ່? ບໍ່. ໂອ້ ສະແດງວ່າອ້າຍພາໄປນີ້ມີເປັນຢານ້ຳ ຕ້ອງເອືອບກະເພາະ ກໍມີ ແຕ່ກິນແລ້ວແຕ່ບໍ່ດີເນາະ. ໂດຍ ຕອນນັ້ນ ແຕ່ວ່າຕອນນີ້ໄດ້ຮູ້ສຶກໄຄແດ່ບໍ່? ໂດຍ ບອກເດີ ບໍ່ຕ້ອງຕົວະ ບໍ່ຕ້ອງອຳເດີ ຖ້າໄຄກໍໄຄ ບໍ່ໄຄກໍຄືບໍ່ໄຄ. ມັນຕ້ອງແບບວ່າໄປຫາໝໍໃຫຍ່ໆເດ້. ຕ້ອງບອກໄດ້ ຢ່າຕົວະຢ່າອຳກັນເດ້. ຢ້ານບໍ່ແມ່ນ ຢ່າວ່າຢ້ານເຂັມຢາບໍ່ໄດ້ເດ້ແບບນັ້ນ. ບໍ່ໄດ້ແຫຼະແບບນັ້ນ. ຢ່າວ່າຢ້ານເຂັມຢາ ອ້າຍພາໄປສັກຢາເລີຍ ເອີຍ ດີແລ້ວ ດີແລ້ວ ເພິ່ນວ່າ ບໍ່ແມ່ນແນວໃດ. ເຈົ້າ ຕົວເອງເຈັບຊິຕາຍແລ້ວກໍອົດນຳ ໂຫ ບໍ່ໄດ້ເດ້ຂ້ອຍແບບນັ້ນ. ບໍ່ໄດ້ອົດໄດ້ຂ້ອຍ. ໃຜກໍອົດ ອົດບໍ່ໄດ້. ຕອນກະນະນ້ອງສັກຕາມເຈີຈົນງຽມແຫຼະ. ໂອ້ຍ ຊິຢ້ານເຮັດສັງ ລາວສັກຫັ້ນ ຂ້ອຍບໍ່ຢ້ານໄດ້ ຂ້ອຍຫັ້ນເຈັບ. ເຈົ້າວ່າເຈັບຢູ່ບໍ່ຈັກນີ້ກໍຕົວະບໍ່ຈັກນີ້ກໍໄດ້. ເຈັບບາງເທື່ອແບບມັນມຶກ ນີ້ ມັນກິນຫຼາຍໝາກພິກ. ຫັ້ນ ເຫັນລະບໍ່? ກໍເຈັບອີກຫຼາຍ ເມື່ອຄືນນີ້ ເອົາອີກແລ້ວ. ບອກຄວາມຈິງຂ້ອຍມາໂລດເຈົ້ານະ ບໍ່ ຂ້ອຍບໍ່ຖາມລາວແລ້ວ ຂ້ອຍຖາມເຈົ້າແທນ ຂ້ອຍບໍ່ຖາມແລ້ວເຈົ້ານ້ອງປຸ້ຍ. ແນ່ ໂອເຄ ເວົ້າຄວາມຈິງມາໂລດ. ເພາະວ່າເຈົ້າກິນຜິດ ແນ່ ວ່າເຈົ້າກິນໝາກພິກຫຼາຍລູກເອີຍ. ແນ່ ເຈົ້າເຈັບກໍຕາມ ເຈົ້າຢູ່ລູກເອີຍ ຂ້ອຍເວົ້າແບບນັ້ນເລີຍ. ບອກໂລດ ຢ່າໃຫ້ກິນຫຼາຍໝາກພິກໜໍ່ໄມ້ນະ. ເຈົ້າເຈັບກໍເຈັບລູກເອີຍ ໃຫ້ເຈົ້າເຈັບແນ່ ຄັນບໍ່ເຈັບຫັ້ນເຈົ້າບໍ່ຫຼັບ ວ່າໃຫ້ເຈົ້າເຈັບ. ສະແດງວ່າເພິ່ນມັກເຜັດຢູ່ຄົນໃນເຮືອນນີ້ເນາະ. ໂດຍ ເບິດໜຶ່ງຄົນມັກເຜັດແຮງ ກິນໝາກເຜັດຫຼາຍ ເລິກເລີນ ວ່າແລ້ວນະ. ຂ້ອຍບໍ່ຖາມແລ້ວເຈົ້າ ບໍ່ຄ່ອຍຖາມແມ່ເຈົ້າເລີຍ. ມັນຜິດ ຕົວະ ມັນຜິດ ຢ້ານເຂັມ ມັນຜິດກະເພາະທີ່ສຸດ. ເຫັນແລ້ວບໍ່? ຢ້ານເຂັມ ແຕ່ເຂົາສັກນີ້ໃຫ້. ເອົ້າ ລະຫວ່າງເຈົ້າຢ້ານເຂັມກັບກະເພາະເຈົ້າເປື່ອຍເຈົ້າຂາດ ເຮັດໄດ້ບາດ ເຈົ້າເສຍຊີວິດບໍ່ໄດ້ໃດ. ເຈົ້າຊິເອົາບໍ່ແບບນັ້ນ? ເປື່ອຍເລື້ອຍ ເມື່ອຍກໍເມື່ອຍ ໃສ່ເປື່ອຍ ມັນເປື່ອຍເດ້ ເມື່ອຍກໍໜູສັກ ມັນເປື່ອຍເດ້ ເມື່ອຍ. ຫຼາຍຄົນໄດ້ເສຍຊີວິດຍ້ອນກະເພາະນີ້ກໍໄດ້. ເປື່ອຍແຮງ. ລາວກວດແລ້ວ ລາວວ່າ ລະວັງໄດ້ລູກເຈົ້າຫັ້ນ ຕາຍໄດ໋. ຫາ ເຫັນແລ້ວບໍ່? ລາວບອກແລ້ວແຫຼະແພດໄດ໋. ເພິ່ນກວດຄັກແນ່ໄດ໋. ເຈົ້າຍັງບໍ່ຢ້ານຢູ່. ເພາະວ່າເຈົ້າຢ່າກິນຜິດເດີ ຄັນເຈົ້າກິນຜິດຫັ້ນເຈົ້າຕາຍໂລດ. ນະ ບໍ່ແມ່ນທຳມະດາເດ້ໂຕນີ້ໄດ໋ ເພາະວ່າມັນຈົນມັນຢາກເປື່ອຍ. ລາວເວົ້າໃຫ້ ໃຊ່ຂ້ອຍຫາ ບໍ່ໄດ້ກິນແລ້ວຕອນນີ້ ເພາະວ່າຢ່າກິນຜິດ. ບໍ່ກິນແລ້ວ ບໍ່ກິນກໍດີ. ນີ້ກໍກິນໝາກພິກຫຼາຍ ແມ່ນລະ ກິນບໍ່ໄດ້. ເພາະວ່າກິນໝາກພິກຫຼາຍມັນກິນບໍ່ໄດ້ຕອນນີ້. ໜໍ່ໄມ້ກໍກິນບໍ່ໄດ້ ຜິດ. ແມ່ນລະ ໜໍ່ໄມ້ກັບໝາກພິກ ໂດຍ ອັນຕະລາຍ. ຢາລະຕິ ບາດນີ້ບໍ່ໄດ້ກິນລະຕິ? ຫຶ? ກິນ ຫາ ຄືນນີ້ກໍກິນແມ່ນບໍ່? ໂດຍ ກິນ ຫາກໍມາແຕ່ໂຮງໝໍມື້ວານນີ້ ຊິໃຫ້ມັນເຊົາ ມັນຊິໄດ້ຊິເຊົາໄປກິນໝາກພິກ. ບໍ່ ບໍ່ໄດ້ກິນຫຼາຍ. ບໍ່ໄດ້ກິນຫຼາຍ. ໂອ້ຍ. ກິນໝາກຖົ່ວກັບເກືອ. ກິນໝາກຖົ່ວກັບເກືອ. ໂດຍ. ອໍ ແຕ່ວ່າອ້າຍພາໄປຫັ້ນເຊົາແລ້ວແມ່ເອີຍ. ມັນ ຕົວະ ຂ້ອຍຈົນຢາກຕາຍ ເຈັບ. ເພາະວ່າເຊົາລູກເອີຍ ຢ່າກິນຫຼາຍໝາກພິກ. ເມື່ອຄືນນີ້ກໍກິນຫຼາຍ ກໍຢູ່ເຈັບ ເອີ ແມ່ ຕາຍແລ້ວ. ເມື່ອຄືນນີ້ບໍ່ໄດ້ກິນໝາກພິກ ກິນແຕ່ນ້ຳໝາກຖົ່ວກັບເກືອ. ເມື່ອຄືນນີ້ບໍ່ໄດ້ກິນແມ່ນບໍ່? ບໍ່ໄດ້ຕົວະອ້າຍຕິ? ບໍ່ ໂອເຄ ບໍ່ໄດ້ຕົວະ ແຕ່ວ່າມັນເຈັບແມ່ນບໍ່ເມື່ອຄືນນີ້? ໂດຍ. ເຂົາວ່າບາງເທື່ອກໍຜິດກິນໝາກຖົ່ວ. ອ້າວ ແມ່ນນະ ເອົາ ຢ່າກິນຊະ ແລ້ວມີແຕ່ແນວຜິດບາດນີ້. ໝາກຖົ່ວກໍຜິດເດ້ ຄັນກິນ ຊິໃຫ້ກິນຫຍັງບາດນີ້ ມັນເນື້ອໆແບບຄ້າຍໜໍ່ໄມ້ເນາະ. ໂດຍ ແບບຊຸມໜໍ່ໄມ້ພວກນີ້ກໍໄດ້ ຫຼືວ່າຈັ່ງໃດ? ຫາກິນແຕ່ແນວອ່ອນໆຫັ້ນແຫຼະ ບໍ່ຮູ້ວ່າແນວອ່ອນແນວຫຍັງ ມີແຕ່ຫยวກກ້ວຍ. ໂດຍ. ກິນບໍ່ແກງຫยวກກ້ວຍ ບໍ່ມີແນວເລີຍ. ໃຫ້ເບິ່ງ ບັດຊິຫາຊື້ແນວອື່ນໆບັດເນາະ ບໍ່ມີ. ໂດຍ. ຈະເປັນ ຈະເຮັດຈັ່ງໃດພີ່ນ້ອງເອີຍ ກິນກະເຈັບ ບໍ່ກິນກະເຈັບ ເຮັດໄດ້ບາດນີ້ ບໍ່ກິນໄຄແດ່ ເພາະວ່າມັນຈັ່ງບໍ່ເຈັບແດ່. ແຕ່ວ່າພິກໃຫ້ລົດແລ້ວບາດນີ້ເນາະ ບໍ່ກິນແລ້ວ. ໂດຍ. ຊິຖ້າເບິ່ງ ຂ້ອຍຊິຖາມແມ່ເຈົ້າ ແມ່ເຈົ້າບໍ່ຕ້ອງຕົວະຂ້ອຍເດີມື້ໜ້າເດີ. ຖ້າເບິ່ງ ຂ້ອຍຊິມາຖາມແມ່ເຈົ້າ. ຊິໃຫ້ອ້າຍມາແນມໂລດນະ. ຊິໃຫ້ມາແນມເລີຍບໍ່? ຈະເວົ້າໂລດ ນ້ອງເຈົ້າຫາ. ຊິໃຫ້ມາແນມໂລດ. ເວົ້າໂລດ. ເພາະວ່າບໍ່ໄດ້ກິນພິດຫຼາຍເລີຍ. ຢ້ານ. ດີໆ ອ້າຍຊົມເຊີຍ ຖ້າວ່າເຮັດໄດ້. ແຕ່ວ່າສັກຢານີ້ສັກໄດ້ບໍ່? ເລີ່ມແລ້ວ ສັກຢາ ສັກບໍ່ໄດ້ເຈັບນະ. ເຄີຍບໍ່ສາສັກ? ເອົ້າ ອ້າຍຊິຖາມ ເຄີຍບໍ່? ເຄີຍ. ເຄີຍ ແຕ່ໄຫ້ ເຈົ້າໄປຄຶງ ເຈົ້າໄປຄຶງ ອ້າຍຮູ້ ເພາະອ້າຍກໍເຄີຍສັກມາຄັ້ງແລກໆ ອະ ຄຶງເຈັບ. ໂດຍ ແມ່ນ. ເຈັບ. ແຫຼະ ຄຶງແຫຼະ. ເຂົາບອກຢູ່ບໍ່ ບໍ່ໃຫ້ຄຶງ ບໍ່ໃຫ້ຄຶງ ປ່ອຍໄປແບບທຳມະຊາດນີ້ ປ່ອຍໄປໂລດ ປ່ອຍໄປ ບໍ່ຕ້ອງຄຶງໂຕ. ໂອ້ຍ ບໍ່ເຈັບ ເຊື່ອອ້າຍນີ້ ເພາະວ່າອ້າຍກໍເຄີຍຄືກັນ ເຄີຍຄຶງ. ເອົ້າ ຄັນມັນແຂງກໍເຈັບ. ຄຳເດ ເຮົາຄຶງເອັນມັນຕຶງໄວ້ຢູ່ນີ້. ໂດຍ. ສັກເຮົາກໍແຂງກະດ້າງ. ຢາບໍ່ຢາກເຂົ້າ. ເຫັນບໍ່ ເຮົາສັດນັ້ນສັດນີ້ ສັດກໍກ້ວຍ ຄັນເຮົາບໍ່ຄຶງມັນກໍບໍ່ຫັກ ພວກນ້ອຍໆ ສັດເຮົາຄຶງປ້ຳເອັນ. ຄືນາງໄກ່ທອງຫັ້ນ ບໍ່ໄດ້ຄຶງຫັ້ນສັກໄດ້. ໂອ້ ທີ່ຕອນ ລາວສັກໄດ້ບໍ່? ໂດຍ. ໂອ້ ນ້ອຍໆ ຄືສັກເກັ່ງແທ້ວະ. ຕອນນັ້ນອານາງລະ ອານາງຫັ້ນ ລາວເປັນໄຂ້ຫັ້ນ ລົງໄປສັກ ອານາງບັດເຄັ່ງ ຜູ້ນ້ອງຫັ້ນຮູ້. ໂອ້ ເກັ່ງອີ່ຫຼີຊະນີ້ ລາວສັກຢາກໍໄດ້. ໂອ້ ດີໆໆ ຜູ້ໃດສັກຢາໄດ້ແມ່ນຫາຍໂລດນະ. ລາວກໍບໍ່ຄ່ອຍໄຂ້ປານໃດຕິເນາະ ນ້ອງໄກ່ທອງນີ້ເນາະ. ໂດຍ. ບໍ່ຄ່ອຍເຈັບເປັນອີກບໍ່? ກະເພາະລາວກໍບໍ່ເຈັບເນາະ. ບໍ່. ອໍ ສະແດງວ່າຮ່າງກາຍລາວດີເລີຍຊະ ນ້ອງໄກ່ທອງນີ້. ໂອເຄ ດີໆ. ແຕ່ວ່າຜູ້ໃຫຍ່ສ່ວນຫຼາຍນີ້ຫາກິນແຕ່ແນວເຜັດໆ ພີ່ນ້ອງ ຫາກິນເຜັດ ກິນໜໍ່ໄມ້ຫຼາຍ. ແມ່ນ ແມ່ນ ແມ່ເວົ້າຫັ້ນມັນຫົວ. ອ້າວ ມັນກິນຜິດອີ່ຫຼີ. ອ້າວ ແຕ່ກີ້ຫັ້ນບໍ່ທັນໄດ້ຮູ້ກໍກິນເນາະ. ຄິດວ່າມັນບໍ່ເຈັບຫຼາຍ ກິນ. ແມ່ນແຫຼະ. ມື້ນີ້ຊິເຮັດກິນຫຍັງມື້ນີ້? ຫຶ? ມື້ນີ້ເຮັດກິນຫຍັງມື້ນີ້? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງເລີຍ? ໂດຍ. ຕະຫຼາດກໍໄກເນາະ. ໂດຍ. ເຂົາມີອັນຕະຫຼາດນ້ອຍມາຂາຍຫຍັງບໍ່ ໃຄແດ່ ພໍໄດ້ຊື້. ນີ້ຖ້າຕະຫຼາດນ້ອຍມາຢູ່ ບ່າວນ້ອຍກໍໄດ້ ພີ່ນ້ອງວ່າຊິຊື້ຂະໜົມຂະຕົ້ມ ຫຼືວ່າຊື້ນັ້ນຊື້ນີ້ຂອງກິນໃຫ້ທາງເພິ່ນຢູ່. ຕະຫຼາດນ້ອຍບໍ່ໄດ້ໄປ. ຕະຫຼາດນ້ອຍໄປວິດແລ້ວ. ໄປວິດແລ້ວ. ເພິ່ນມາຈັກໂມງແຕ່ລະມື້? 12 ໂມງ. 12 ໂມງຕອນທ່ຽງນີ້. ໂດຍ. ມາບໍ່ທັນພີ່ນ້ອງເນາະ. ຕອນແລງນີ້ບໍ່ມີເນາະ ຕອນແລງນີ້. ໂດຍ. ໄປກໍບໍ່ມີຄືກັນ. ຕື່ນເຊົ້າ ເຊົ້ານີ້ຂ້ອຍບໍ່ໄດ້ໄປຫາ ຄັນໄປຫາ ຫາໄດ້ປ່ນແຈ່ວ. ຄືໄດ້ຍິນຂ່າວວ່າທາງບ່າວພອນເພິ່ນຊິມາເບິ່ງດິນບໍ່ ຫຼືວ່າຈັ່ງໃດ? ໂດຍ. ເຈົ້າຊິຢູ່ໃສ? ເຈົ້າຢູ່ໃສກໍໄດ້ບໍ່ ຫຼືວ່າແບບວ່າຢາກຢູ່ແຖວໆນີ້ ຫຼືວ່າຈັ່ງໃດ? ຢູ່ແຖວນີ້ແຫຼະ. ຢາກຢູ່ແຖວນີ້ເນາະເຈົ້ານະ. ໂດຍ ໂດຍ. ຖ້າວ່າໄປຢູ່ບ່ອນອ້າຍແກ້ວເດ້ຊະ ຖ້າວ່າໄປຊື້ຢູ່ພຸ້ນ ຫຶ? ຢູ່ບ່ອນອ້າຍແກ້ວຢູ່ໄດ້ບໍ່? ຢູ່ບໍ່ໄດ້ ມັນໄກ. ຢູ່ບໍ່ໄດ້ ມັນໄກໂພດບໍ່? ໂດຍ ໂດຍ. ກໍຢູ່ແຖວນີ້ເນາະ. ແລ້ວກໍເບິ່ງກ່ອນ. ເບິ່ງກ່ອນ. ຢາກໄປຖາມ ຫຼືຕົວນີ້ກວ້າງ ຫຼືດິນຕົວນັ້ນກວ້າງ. ຕົວນັ້ນອາດຊິກວ້າງ ເປັນບ່ອນອ້າຍແກ້ວນະ ຕົວນັ້ນອາດຊິກວ້າງ. ສະໄໝປານກໍ ວ່າຢາກຖາມແບບນັ້ນນະ. ຄັນບໍ່ໄດ້ກວ້າງກໍຂີ່ລົດມາເອົານີ້. ຄັນກວ້າງມີບ່ອນປູກຜັກ ບ່ອນກວ້າງ. ໂອ້ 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 ອາດຊິກວ້າງເນາະ. ໂດຍ. ແຕ່ວ່າຍັງບໍ່ມີຄວາມຕອບແຕ່ຂ້ອຍຫັ້ນ. ຄັນມັນກວ້າງນະຫັ້ນກໍຂ້ອຍໄປຢູ່ນະຫັ້ນ. ໃນຫັ້ນກໍມີຢູ່ບ່ອນຫາກິນ ໃນຫັ້ນກໍມີໜອງລວມ ແລ້ວກໍຫ້ອງປ່າ ປ່າຫາເຫັດ ປ່າຫາຂຸດຈິລໍກໍມີ. ໂດຍ ໜໍ່ໄມ້ກໍມີ. ໂດຍ ບ່ອນຫາປາກໍມີ ຫ້ວຍຮ່ອງໃນຫັ້ນ ເຊຫັ້ນແຫຼະ. ໂດຍ ເຊມັນກໍໃກ້ກັນຫັ້ນແຫຼະ. ເພາະວ່າດິນບ່ອນອັນນັ້ນຫັ້ນ ພຽງໄດ໋ ບໍ່ພຽງໄດ໋. ໃຊ່ ບ່ອນໃດພຽງ? ງາມໄດ໋. ບ່ອນອ້າຍແກ້ວຫະ? ໂດຍ. ແມ່ນໆ ງາມ ບ່ອນຫາງາມ. ພຽງງາມ ໂອ້ຍ ໃຊ່ແມ່ນວ່າຄັກຂ້ອຍ. ມັນເດີນກະບໍ່? ມັນວ່າແບບນັ້ນ ເປັນເດີນ ໃຊ່ແມ່ນວ່າຄັກ ບໍ່ຖືກໄດ໋ ຄືແມ່ບັກນິກຫັ້ນ ມັນຫຼຸກ. ອັນນັ້ນເປັນໝາກຫີນ. ໂດຍ. ມັນຊຸມເຈົ້າເຮັດຍາກ ປູກຫຍັງກໍຍາກ. ຍາກ. ເປັນໝາກຫີນ ແຕ່ບ່ອນນັ້ນພຽງ ພຽງງາມ ຂີ້ດິນກໍງາມ ຂີ້ດິນໂພນ ເປັນໂພນ ເປັນ ໂດຍ ເປັນຫົວໂພນຂຸດລົງບາດນີ້ ງາມໆ. ຂ້ອຍກໍເຫັນແລ້ວ ງາມຢູ່ໃນຫັ້ນນະ. ແຕ່ເຈົ້າຍັງທັນໄດ້ໄປເບິ່ງບໍ່ ຫຼືເຈົ້າໄປເບິ່ງແລ້ວ? ໄປເບິ່ງແລ້ວ. ບໍ່ ດິນນີ້ ດິນນີ້ ໄປເບິ່ງແລ້ວ ນີ້ບໍ່? ໂດຍ. ໂຕນີ້ງາມຫຼືບໍ່ງາມໂຕນີ້? ບໍ່ໄດ້ງາມ. ແຕ່ພຸ້ນເຈົ້າໄປເບິ່ງແລ້ວນະ? ຍັງ. ຍັງ ໂອເຄ ຖ້າເຈົ້າໄປເບິ່ງ ເພາະວ່າມື້ອື່ນວ່າ ຊິໄປເບິ່ງມື້ອື່ນເນາະ. ໂດຍ ໂດຍ. ອໍ ໂອເຄ ໂອເຄ. ກໍຄືຕັດເອົາ. ມີແຕ່ພຸ້ນແຫຼະ ມື້ອື່ນຍັງໄປເບິ່ງເນາະ. ໂດຍ. ໂອເຄເນາະພີ່ນ້ອງ ທາງບ່າວນ້ອຍກໍບໍ່ຊັກຊ້າເສຍເວລາພີ່ນ້ອງເນາະ ກໍຊິມອບເງິນໃຫ້ທາງຄອບຄົວນ້ອງໄກ່ທອງກັນເລີຍເນາະພີ່ນ້ອງເນາະ. ເງິນໃນຈຳນວນນີ້ເນາະພີ່ນ້ອງ ກໍເປັນເງິນທາງອັນພໍ່ສຳລິດພີ່ນ້ອງ ເພິ່ນກໍຢູ່ທາງ USA ເນາະພີ່ນ້ອງ. ເພິ່ນກໍມີປັດໄຈເຂົ້າມາຢູ່ 4 ລ້ານກີບເນາະພີ່ນ້ອງ. ອັນນີ້ກໍເອົາໄວ້ຊື້ສິ່ງຈຳເປັນຫັ້ນແຫຼະເນາະພີ່ນ້ອງເນາະ. ບ່າວນ້ອຍກໍຊິມອບໃຫ້ເພິ່ນເລີຍເນາະ. ເອົາ ນ້ອງໄກ່ທອງ ນົບເອົາລະ. ນົບເອົາລູກ ນົບເອົາ. ເອົາ ຂອບຄຸນ ຢູ່ດີມີແຮງ. ເອົາ ໃຫ້ທາງແມ່ເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ເດີ. ຜູ້ໃຫຍ່ໃຈດີ ຂອບບຸນ ຂອບຄຸນ ຂອບຄຸນເດີ ສາທຸເດີ. ໃຫ້ລ່ຳໃຫ້ລວຍ ເງິນຄຳລຳແກ້ວ ໃຫ້ຫຼັ່ງມາຫາ ໃຈດີເດີ ຜູ້ໃຫຍ່ໃຈດີ ທີ່ໃຫ້ມອບໃຫ້ນ້ອງໆ ມີເງິນມອບໃຫ້ນ້ອງປຸ້ຍກັບນ້ອງໄກ່ທອງ. ຂໍໃຫ້ຜູ້ໃຫຍ່ໃຈດີຄວາມສຸກ ຄວາມເຈັບຢ່າມີ ຄວາມໄຂ້ຢ່າມີ. ສາທຸ ສາທຸເດີ ຂໍໃຫ້ລ່ຳລວຍ ຜູ້ໃຫຍ່ໃຈດີ ສາທຸ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ສາທຸ. ພີ່ນ້ອງ ກ່ອນເມືອກະນີ້ແຫຼະເນາະ ໂຕ ພໍດີລໍຖ້າທາງສາມີກັບ ມື້ໃດກໍທາງນ້ອງນາງເພິ່ນເມືອມານະ? ຈັກ ຍັງບໍ່ທັນໄດ້ແລ້ວ. ຍັງບໍ່ທັນໄດ້ແລ້ວບໍ່? ໂດຍ. ອໍ ບໍ່ທັນໄດ້ແລ້ວ ກະວ່າຈັກມື້ຊິແລ້ວ? ຈັກມື້ໃດແຫຼະຊິແລ້ວ. ອໍ ຈັກ ອໍ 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 ບໍ່ມີໂທລະສັບໂທຫາ ມັນຢູ່ໄກ. ພຸ້ນແຫຼະ ມື້ເພິ່ນມາພຸ້ນແຫຼະເນາະ. ໂດຍ. ກະເງິນໃນຈຳນວນນັ້ນກະໃຫ້ບັດເວລາເດີ ຄຶກຂັນເດີ. ໂດຍ. ເງິນຄຶກຂັນທີ່ວ່າເວລາລູກເຈັບເປັນເອັນອຸ່ນ ຢ່າລີບຊ້າເດີ ໂດຍ ພາເພິ່ນໄປໂຮງໝໍເດີ. ເວລາຂ້ອຍບໍ່ຢູ່ ບາງທີຂ້ອຍບໍ່ຢູ່ ຂ້ອຍກັບບ້ານປະມານນີ້ນະ. ໂດຍ ໂດຍ. ເດີ. ໂດຍ. ມີຂອງຢູ່ຂອງກິນກະຊື້ໄປນຳເດີ. ໂດຍ. ເວລາຕະຫຼາດນອກຕະຫຼາດນ້ອຍມາກະຊື້ໃຫ້ນ້ອງໆເພິ່ນກິນນຳເດີ ຂະໜົມເຂົ້າຕົ້ມ. ໂດຍ ໂດຍ. ຄືທາງນ້ອງໄກ່ທອງນີ້ແຫຼະ ຫຼືວ່າທາງນ້ອງນາງ ນ້ອງປຸ້ຍເນາະ ເພິ່ນເຈັບກະເພາະຢູ່ຫັ້ນນະ. ໂດຍ ໂດຍ. ໄປຫາໝໍ ຖ້າວ່າໝໍໃຫ້ສັກຢາກໍສັກໂລດເດີ. ໂດຍ. ບໍ່ແພງດອກ ກໍຊິປະມານນີ້ແຫຼະ. ທາງຂ້ອຍກໍຊິກັບບ້ານກ່ອນບາດນີ້ ຊິກັບເມືອຫ້ອງກ່ອນ ພີ່ນ້ອງເອີຍ ບາດນີ້ເນາະ ເພາະວ່າມັນກໍຄ່ຳແລ້ວ ເລີ່ມໜາວແລ້ວ ເລີ່ມຊິອາບນ້ຳບໍ່ຢາກໄດ້ແລ້ວ. ໂດຍ ໂດຍ. ໂອເຄ ສະ ຂ້ອຍກັບກ່ອນເດີ. ເອົາ ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ກັບບ້ານ ພີ່ນ້ອງເອີຍ ບາດນີ້ ມັນເລີ່ມຄ່ຳແລ້ວ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ແລ້ວກະລວມທັງຜູ້ໃຫຍ່ໃຈດີ ບໍ່ວ່າຊິເປັນ FC ທາງຝັ່ງໄທຝັ່ງລາວ ແລະກະທາງຕ່າງປະເທດ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.